ສະບາຍດີຍາມເຊົ້າເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ. ອາກາດຍັງໜາວຢູ່ເດີພີ່ນ້ອງເອີຍ. ສຽງສະໂນວາວເຂົາເຈົ້າດຸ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  ສຽງສະໜັ່ນລອຍລົມມາພີ່ນ້ອງ. ເຮົາລະຂາດ ສະໂນຂາດ ຍັງປ່ອຍໄວ້ຄືເກົ່າຢູ່ພຸ້ນ ລອຍຢູ່ເທິງຟ້າພຸ້ນພີ່ນ້ອງເອີຍ. ອາກາດໜາວ ໃສ່ບຸນບ້ານໂພນບໍ່ ພະທາດໂພນບໍ່ເນາະ. ບຸນພະທາດໂພນກະເພິ່ນຊິເປີດງານອີກບໍ່ເຫິງນະພີ່ນ້ອງເອີຍ. ອາກາດຍາມເຊົ້າ. ຄືມື້ຄືນນີ້ເຮົາໄປຍ່າງຂຽດຫັ້ນເດ້ພີ່ນ້ອງ ແຕ່ວ່າຄວາຍເຂົາເຈົ້ານະປ່ອຍຜ່ານເຮືອນເຮົາທຸກໆມື້ຫັ້ນນະ ມັນອອກໃກ້ໆນີ້ລະ ຄວາຍນະ ອອກແລ້ວເຂົາເຈົ້າມາຫາວານນີ້ ແຕ່ເຖົ້າແມ່ນະເຫັນຢູ່ວ່າຄວາຍກຸ່ມນັ້ນນະ ມັນຈະຢູ່ຈຸດໆນັ້ນນະ ຢູ່ຈຸດໆນັ້ນເບິດມື້ ລາວວ່າຄວາຍກຸ່ມນັ້ນຢູ່ໃນໃກ້ໆນີ້ແຫຼະ ແນມເຫັນຢູ່. ເຈົ້າຂອງເຂົາມາຫາເພິ່ນຕອນເຊົ້າ ຕອນແລງເນາະ ເຈົ້າຂອງເຂົາມາຫາເພິ່ນ ຄວາຍບໍ່ມາໂຕໜຶ່ງ ເຂົາເຈົ້າວ່າມັນອາດຈະໄດ້ລູກ ເຮົາເລີຍບອກເຂົາເຈົ້າວ່າມັນຢູ່ຈຸດນັ້ນນະ ຄວາຍເບິດມື້ ເຂົາເຈົ້າໄປຫາພັດເຫັນ ເຫັນມັນຍ່າງມາແລ້ວ ພັດໄດ້ລູກນ້ອຍຊິຍັງປຽກໆຢູ່ຫັ້ນເດ້ ຄວາຍເຮືອນໃກ້ໆນັ້ນ ໂຮງສີນະ ເຂົາເຈົ້າ ຄວາຍເຮືອນເຈົ້າຂອງໂຮງສີນີ້ແຫຼະ. ເຮົາກໍເລີຍໄປເບິ່ງຕອນແລງ ຕອນຍັງມືດຊຸມຫັ້ນນະ ໄປເບິ່ງ ຍັງເບິ່ງບໍ່ຄັກວ່າ ໄປຍ່າງຂຽດຈັ່ງຊິໄປເບິ່ງໃໝ່ ເພາະວ່າເຮົາກໍສົງໄສວ່າມັນຢູ່ແຖວນັ້ນແຫຼະ ບັດຍ່າງຂຽດແລ້ວຊິພາກັນມາ ເຮົາເລີຍຍ່າງໄປເບິ່ງໄຮ່ນາໄຮ່ໜຶ່ງທີ່ວ່າບໍ່ໄດ້ເບິ່ງ ພັດໄປກອງເອົາຍົວະຢູ່ໃນໄຮ່ນາໄຮ່ທີ່ບໍ່ໄດ້ເບິ່ງພີ່ນ້ອງ. ດີມັນອອກໄປລະ ຄວາຍກຸ່ມນີ້ ອອກໄປລະ ອອກໄປແລ້ວ. ແຕ່ວ່າຄວາຍແມ່ລູກອ່ອນເຂົາບໍ່ໄດ້ປ່ອຍອອກໄປບໍ? ກຸ່ມນີ້ແຫຼະພີ່ນ້ອງ ໂຊກດີ ກະບໍ່ໄດ້ຄິດວ່າມັນຊິເຫຼືອດອກພີ່ນ້ອງເອີຍ ຄືເວົ້າຫັ້ນແຫຼະ. ມັນຊິກິນນ້ອງເບິດ ກິນນ້ອງໂຕເອງນະ ຕາມປົກກະຕິນະ ແຕ່ວ່າຄວາຍ ຫຼືງົວຄອບຄົວເຂົາເຈົ້ານີ້ ມັນບໍ່ກິນນະ. ຊຸດກ່ອນງົວເຂົາເຈົ້າໄດ້ລູກນີ້ ນີ້ ຢູ່ໃນນີ້ ແຕ່ເຮົາບໍ່ຮູ້ຈັກວ່າມັນຢູ່ໃນນີ້ເດ້ ເມື່ອລະມັນມີລູກເມື່ອໂຕນ້ອຍໆ ເຂົາວ່າງົວຂ້ອຍກໍບໍ່ໄດ້ກິນນ້ອງເດ້ ປະມານມື້ຕື່ນມາ ມື້ຕອນແລງໆ ເຮົາໄປພັດເໝັນເນົ່າ ໄປເບິ່ງວ່ານ້ອງງົວ ປາດ ກອງເອົາຍົວະຢູ່ ງົວໂຕໃຫຍ່ໆແດ່ ມັນໂລດນ້ອງຫຼາຍ. ຄວາຍໂຕນີ້ ເຮົາຄິດວ່າຄົນເອົາໄປກິນນັ້ນແຫຼະວະ ຄືຊິບໍ່ໄດ້ອັນເຫັນດອກ ບໍ່ໄດ້ກິນດອກ ໄປພັດຍັງຢູ່ນະ ບໍ່ຄິດວ່າມັນຊິຈະມີ. ລົມມາອີກແລ້ວ ງົວເຮົາກຳລັງງາມ ກຳລັງລາມເຄືອ ໂຕຕັດໂຕຕອນແລ້ວ ກຳລັງລາມເຄືອ ມາໃສ່ຝຸ່ນໃສ່ປຸຍອີກແລ້ວນີ້ ໃສ່ປຸຍກ່ອນ ຈັກລອບ ປຸຍມາໃສ່. ນີ້ເປັນໃດເນາະ ຕັດແລ້ວນີ້ເດ້ ອໍ ຕັດແລ້ວໄດ້ສອງເຄືອ. ຕັດໄປ. ລົງຂຸມນີ້ເປັນໃດເນາະ ຂຶ້ນຫຼາຍເຄືອ ຕັດໄປແລ້ວບໍ່? ຊິຕັດເຄືອໄດ້ບໍ່ນີ້? ຄືຫຼາຍເຄືອແທ້. ໄຮ່ນີ້ແຫຼະງາມແດ່ພີ່ນ້ອງເອີຍ ງາມແດ່ຢູ່ໄຮ່ນີ້. ຕັດແລ້ວບໍ່ເນາະ? ໂຕນີ້ຍັງບໍ່ທັນຕັດ ບາງເຄືອກໍບໍ່ທັນຕັດເດ້. ມັນງາມຊ້າ ບາງອັນກໍໄດ້ ຊ້າອີ່ຫຼີ. ຂຶ້ນມາແຕ່ສວນພີ່ນ້ອງ ພາມາເບິ່ງກໍໄຜ່ກ່ອນ ແມງໜໍ່ໄມ້ເຮົາ ປາໂທ້ ແຕກຂຶ້ນມາແລ້ວເດ້ພີ່ນ້ອງ ພີ້ ຍາວນີ້ອີກແລ້ວ ເນາະ ຍາວອີກແລ້ວ ນີ້ ຍາວຂຶ້ນມາອີກແລ້ວເດີ ນີ້ ແຕກຍາວຂຶ້ນມາອີກແລ້ວ. ຍາວໄວອີ່ຫຼີນະ ບໍ່ໄດ້ເຫິງບໍ່ໄດ້ຍາວເລີຍ. ກໍໄຜ່ອັນນີ້ ທີແລກມັນກໍແຕກອອກມາແບບນີ້ ນີ້ແຕກອອກມານີ້ ແຕ່ພໍເຮົາຕັດແລ້ວພັດແຕກອອກມາຫຼາຍບາດນີ້. ແຕກອອກມາ ຍາວອີກແລ້ວ ຍາວອີກແລ້ວ. ໂອ້ ຢູ່ປາຍພຸ້ນກໍມີເດ້ ອັນບັກໃຫຍ່ ໂອ້ ອັນບັກໃຫຍ່ຂຽວໆເລີຍ. ໂຕນີ້ກໍກຳລັງຊິໃຫຍ່ ນີ້ ໂຕນີ້ພ້ອມເກັບແລ້ວ ໂຕນີ້ນະ. ຊຸມນີ້ເຮົາເອົາເປັນໄປເບິດແລ້ວພີ່ນ້ອງ ກຳລັງແຕກມາໃໝ່ ເຫັນເນາະ ເອົາໄປເບິດແລ້ວ ກຳລັງແຕກມາໃໝ່. ເບິ່ງຄືຈະໄດ້ກິນໄປເລື້ອຍໆຢູ່ດອກ ແລ້ວກໍສູບນ້ຳໃສ່ອີກ ມັນມັກກິນນ້ຳອີ່ຫຼີ ກໍໄຜ່ໂຕນີ້ ໄດ້ຕັດລົງແລ້ວລຳນະ. ກໍໄຜ່ມັກກິນນ້ຳ. ຕິໂກ້ ໄປເອົາຫຍັງມາອີກເລີຍ ໄດ້ແຕ່ກະດູກມາແຕ່ໃສອີກເລີຍ ໂອ້ຍ. ຫຍອກກັນກັບອ້າຍ ແຕ່ວ່າໝໍໂດນີ້ໃຈດີແຮງພີ່ນ້ອງ ບໍ່ມີຂົບ ບໍ່ຂົບໝໍນີ້ ບໍ່ມີກັດໝໍນີ້ ກິນເຂົ້າກິນນຳກັນ ມີແຕ່ໝໍນີ້ແຫຼະ ຖ້າໃຫ້ໝໍນີ້ອີ່ມຫຍັງໂດຫຍັງກິນ ໃຈດີໝໍນີ້ໃຈດີ ແຕ່ວ່າໂຫດເດີ ຄົນມາກາງຄ່ຳກາງຄືນນີ້ ໂອ້ຍ. ສອງສາວເພິ່ນກໍບໍ່ໄດ້ເຮັດຫຍັງດອກເນາະ ຊຸມຫົວກັນຢູ່ນີ້ອີກແລ້ວ. ເສັດແລ້ວບໍ່ຖຽງນານະ? ອັນຕື່ນມາກໍເຂົ້າການ ເຂົ້າການເດ້ເພິ່ນນະ. ຕອນເອົາມາບໍ່ໄດ້ເປັນຕາຈັກດີ້ພີ່ນ້ອງເອີຍ ວ່າເລື່ອງນ້ອງຄວາຍ ແຕ່ພໍຕົ້ມແລ້ວ ວ້າວ ເປັນຕາແຊບ ເປັນຕາແຊບຂະໜາດພີ່ນ້ອງເອີຍ ສວຍແຊບໆ ລໍເບິ່ງຄລິບເດີພີ່ນ້ອງເດີ. ອອກມາລະຄັກປານຫຍັງໂລດແຫຼະພີ່ນ້ອງ ໃສ່ຜັກແພ້ວ ໃສ່ຜັກຫອມ ປຸງຊິນົວໆຈັກໜ້ອຍ ສົດບາດນີ້. ນີ້ບໍ່ ໂຕນີ້ບໍ່ ເບິ່ງດູ ຊິໄດ້ລູກອີກແລ້ວບໍ່ນີ້? ກໍຊິມາໝານແທ້ເນາະ ຈະມາໄດ້ລູກອີກຄັກປານຫຍັງນີ້ ບໍ່ແມ່ນດອກເບິ່ງ. ງົວພັນເຂົານີ້ກໍອອກຄູ່ມື້ ອອກວັນ ຂີ້ດື້ງົວແບບນີ້ ໂອ້ຍ ອຶງແຮງພີ່ນ້ອງເອີຍ ອຶງແຮງ ຕີລົງໄປ ເວລາມາເຮັດກິນເຄື່ອງປູກຂອງຝັງ ໂອ້ຍ ຍອມແລ້ວນະ. ສຽງໄດ້ຍິນໃຜກໍຕື່ນມາແລ້ວ ໄດ້ຍິນແຕ່ສຽງພະຍາບານປະກາດສະໜັ່ນເລີຍພີ່ນ້ອງ ເພາະວ່າຊ່ວງນີ້ເຂົາເຈົ້າກຳລັງຈະແທກນາ ດິນໄຮ່ດິນນາ ແລ້ວເປັນໃບຂອບທອງເນາະ. ມື້ນີ້ຫາກະລົງແທກມື້ແລກ ຍັງບໍ່ທັນໄດ້ລົງແທກຈັກມື້ເລີຍເດ້ ເພາະວ່າປະກາດມາຫຼາຍວັນແລ້ວ. ຜັກກຸຍຊ່າຍ ເຫັນທາງອັນຕ່າງປະເທດເພິ່ນແປຮູບມັນ ຜັກອັນນີ້ ວ່າມັນເປັນອັນນີ້ກໍມີເນາະ. ຄິດເບັດໄວ້ເລີຍ ບໍ່ແມ່ນມັນເບິດແລ້ວບໍ່ເຫຍື່ອ ຊິເອົາໄວ້ໃຫ້ມັນບໍ່ຖືກຫຍັງຊ້ຳ. ປາດຶງໄປແລ້ວມັນຫຼຸດໄປແລ້ວແຫຼະເບິ່ງ. ລົມໜາວ ໂອ້ ປ່ອຍວ່າໄວ້ກໍສະໂນຂາດບໍ່ດັງຊ້ຳບັດນີ້. ລອຍຢູ່ເທິງຟ້າ. ພໍ້ກັນໃໝ່ເດີພີ່ນ້ອງ, ຂອບຄຸນຫຼາຍໆທີ່ມາຮັບຊົມເນາະ. ລົມໜາວວີໆມາອີກແລ້ວ.